ລາຍການຮອບຮູ້ກະສິກຳໃນມື້ນີ້ ຈະນຳພາທ່ານຜູ້ຊົມມາຮູ້ຈັກສວນກະສິກຳອິນຊີໝາກພ້າວນ້ຳຫອມພໍ່ຕູ້ກູດ ຕັ້ງຢູ່ບ້ານອຸດົມຜົນ ເມືອງໄຊທານີ ນະຄອນຫຼວງວຽງຈັນ. ເຊິ່ງວ່າລາຍລະອຽດຈະເປັນຄືໃດນັ້ນ, ພວກເຮົາໄປຕິດຕາມຮັບຊົມບັນຍາກາດຂອງສວນພ້ອມໆກັນເລີຍ. ລົມເອີຍລົມ ລົມໜາວພັດຮວງເຂົ້າ. ສະບາຍດີທ່ານຜູ້ຊົມ, ສະບາຍດີ. ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການຮອບຮູ້ກະສິກຳກັບບ່າວໂນລີ. ໃນມື້ນີ້ຈະພາບັນດາທ່ານນັ້ນມາບຸກສວນຕູ້ກູດ, ເປັນສວນກະສິກຳທີ່ວ່າມີຫຼາກຫຼາຍຜົນລະປູກກັນເລີຍ, ບໍ່ວ່າຈະເປັນເນາະ ມີຕົ້ນໝາກນາວ, ໝາກກ້ວຍ, ໝາກພ້າວຕ່າງໆ. ໂດຍສະເພາະຈະພາບັນດາທ່ານນັ້ນເນາະ ມາຮູ້ກ່ຽວກັບວິທີການປູກໝາກນາວ ໂດຍທີ່ວ່າຮາກນັ້ນບໍ່ຢັ່ງດິນທ່ານຜູ້ຊົມເນາະ ແລະກະການລ້ຽງປານຳອີກ. ເຊິ່ງວ່າເພິ່ນມີວິທີຄົ້ນຄິດເນາະ ຫຼືວ່າເອີ້ນໄດ້ວ່າເປັນທາງດ້ານຫົວອາຫານເນາະ ເພິ່ນຄິດສູດຂຶ້ນມາເອງ. ເອົາເປັນວ່າຈະມີວິທີໃດນັ້ນ ເຮົາໄປຮູ້ຈັກເພິ່ນພ້ອມໆກັນເລີຍ.